ຂໍຈະເລີນສຸກຈະເລີນພອນ ອອກຕົນຍາດໂຍມທັງຫຼາຍ. ມື້ນີ້ຂ້ານ້ອຍອາດຕະມາພາບ ພະອາຈານບຸນເກີດ ພິກຂະຍາໂຕ ກະໄດ້ມາອະນຸເຄາະຊາວບ້ານກຸດບອນໃຕ້ ກະໄດ້ມາຕັກບາດມື້ 14 ຄ່ຳ ເນື່ອງໃນວັດເພິ່ນຍັງບໍ່ທັນໄດ້ມີຄູບາ. ຊ່ວງນີ້ເພິ່ນກະເລີຍສ້າງສາພັດທະນາວັດວາອາຮາມ. ອັນນີ້ກະເປັນກຸຕິເດີ ອອກຕົນຍາດໂຍມ, ອັນນີ້ກະເປັນກຸຕິສ້າງໃໝ່ ກຸຕິສອງຫ້ອງ. ຕອນນີ້ກະກຳລັງສ້າງ ຍັງບໍ່ທັນໄດ້ຕິດກະໂຫຼເນາະ, ກະວ່າຊິໃຫ້ເສັດສິ້ນໄວໆນີ້ ເພາະວ່າໃນພັນສາຊິມານີ້ ຢາກໃຫ້ຄູບາໄດ້ມາຈຳ. ອັນນີ້ກະເປັນຫ້ອງນ້ຳເດີ ອອກຕົນຍາດໂຍມ. ອັນນີ້ຫ້ອງນ້ຳກະສອງຫ້ອງ. ຖ້າຜູ້ໃດຄູບາອາຈານ ຫຼື ອອກຕົນຍາດໂຍມ ຝ່າຍບຸນຝ່າຍກຸສົນເນາະ ຢາກມາຮ່ວມໂອໂປໂມທະນາ ກະຂໍຮຽນເຊີນຈະເລີນພອນໄດ້ເດີ ອອກຕົນຍາດໂຍມ. ອັນນີ້ກະເປັນວິວໜອງ ບັນຍາກາດວິວໜອງດີເດີ ອອກຕົນຍາດໂຍມ. ຖ້າຜູ້ໃດເຫັນຄລິບນີ້ກະຝາກກົດໄລ້ກົດແຊແດ່ເດີ ອອກຕົນຍາດໂຍມ. ຂໍໃຫ້ເປັນບຸນເປັນກຸສົນເດີ. ເອົາ ສາທຸ.